ສະບາຍດີທຸກໆຄົນ ເຈີກັນອີກແລ້ວເນາະ ກັບຝົນເລນນີ້ ນິຄອນ ບິວຕີ້ບລັອກເກີທີ່ແບບວ່າແຊບທີ່ສຸດໃນປະເທດລາວ ມັນເນາະ. ມື້ນີ້ເນາະ ກໍມາໃນລຸກນີ້ ອັນຍອງຮາເຊໂຍເນາະ ຄວາມເກົາຫຼົງເກົາຫຼີໃດໆ. ກໍເນື່ອງຈາກວ່າມີຄົນຂໍມາຄືກັນເນາະ ລຸກນີ້ເນາະ ກໍບໍ່ທັນໄດ້ແຕ່ງໃຫ້ ກໍຕິດໜີ້ມາດົນແລ້ວ ກໍເລີຍແຕ່ງໃຫ້ຊະ ເພາະວ່າບາງທີເຂົາເຈົ້າອາດຈະຍັງບໍ່ໄດ້ເບິ່ງລຸກແບບເກົາຫຼີເມົາໂຊຈູຂອງເຮົາເນາະ ກໍເລີຍແບບວ່າເທື່ອນີ້ກໍແຕ່ງແບບບໍ່ເມົາໂຊຈູເນາະ. ແຕ່ວ່າເມົາຫຍັງ? ເມົາຄວາມຮັກຈ້າ. ຫຼິ້ນໄດ້ອີກເນາະ ມຸກນະ ເຊິ່ມແທ້ເດ. ລຸກນີ້ເນາະ ຊິແຕ່ງຈັ່ງໃດ ຊິໃຊ້ເຄື່ອງສຳອາງຫຍັງແດ່ ຊິແບບວ່າເຮັດຈັ່ງໃດ ຊິຍາກບໍ່ ຫຼືຊິແບບ ຫັ້ນແຫຼະ ລຸງລັງທຸລະອີ່ຫຍັງແດ່ຫັ້ນນະ ກະໄປເບິ່ງເນາະ. ໄປ ກ່ອນອື່ນເນາະ ຈະມາລົງໄພຣມເມີກັນເລີຍ. ນ້ອງສາວເກົາຫຼີເນາະ ກໍຈະຕ້ອງແບບວ່າຜິວສະຫວ່າງກະຈ່າງໃສ ນີ້ເລີຍເນາະ ຄຸຊຊັນ. ລົງຄຸຊຊັນກັນລຽບຮ້ອຍແລ້ວ ກໍຈະມາລົງແປ້ງກັນເລີຍ. ມາຕໍ່ກັນທີ່ອາຍແຊໂດຈ້າ. ໃຊ້ມືເນາະ ໃນການແບບວ່າເກ່ຍສີທີ່ມັນອອກສົ້ມໆ ຕົວນີ້ ພີຊ. ເອົາແປ້ງເບລັນໄປເລີຍ ທາກ້ອງຕາ. ໃຊ້ອາຍແຊໂດເນື້ອຄຣີມຈາກຂອງ 626 ທັບໄປອີກຈ້າ. ຮູ້ສຶກວ່າຕາຕົວເອງຍັງເປັນແບບຢາກນອນ ຢາກນອນຢູ່ຊີ້ເນາະ ກໍຈະໃຊ້ຕົວນີ້ເນາະ ເປັນອາຍໄລສະຕິກ. ກໍມີຄວາມແບບຊ້ຳໆ ຂຶ້ນມາໜ້ອຍໜຶ່ງເນາະ. ກໍຈະໃຊ້ຕົວນີ້ເນາະ ຄອນທົວພາເລັດ ເອົາມືແຕະໆ ສີນີ້ ແທບໆ ຢູ່ຕາໜ້ອຍໜຶ່ງ ແລ້ວກໍຈະໃຊ້ສີນ້ຳຕານນີ້ເນາະ ມາຄອນທົວດັງເລີຍຈ້າ. ປັດແປ້ງທີ່ເຊັດຕິ້ງອອກ ກໍຈະມາໃຊ້ນະຈະ ປັດແກ້ມມາລິບູຊັນເຊັດ ທຸບໜ້າຕໍ່ ບໍ່ຕ້ອງຖ້າເນາະ ຄອນທົວເລີຍຈ້າ. ຕອນນີ້ເນາະ ຈະມາຂຽນຄິ້ວກັນເນາະ ດ້ານແບບວ່າໂຄຣຽນບິວຕີ້ເນາະ ເຂົາເຈົ້າເຊື່ອກັນວ່າ ການຂຽນຄິ້ວຊື່ນັ້ນເຮັດໃຫ້ໜ້າເດັກ ສະນັ້ນ ຊື່ກໍໄມ້ບັນທັດ ຕ້ອງຄິ້ວເຮົານີ້ລະຈ້າ. ກໍຈະໃຊ້ຄອນທົວພາເລັດຕົວນີ້ແຫຼະເນາະ ກໍຈະມາຂຽນອາຍໄລເນີເນາະ. ເນາະ ສາວເກົາຫຼີເນາະ ຈະຂຽນຕາຕົກໜ້ອຍໜຶ່ງ ໃຫ້ແບບວ່າເບິ່ງຕາຂີ້ອ້ອນ ຫຼືເຂົາເຈົ້າເອີ້ນກັນແບບວ່າຕາໂຕໝາວ່າຊັ້ນຊະ ເພາະວ່າແມວມັນຈະຕາຊຽວເດ້. ມາດັດຂົນຕາກັນ ຫຼັງຈາກທີ່ເຮົາຂຽນອາຍໄລເນີເນາະ. ເນື່ອງຈາກເນາະ ດຽວກໍຕ້ອງໄປລ້າງໜ້າເນາະ ເຮົາກໍເລີຍໃຊ້ມາສຄາຣາຕົວນີ້ເນາະ ເພາະວ່າມັນບໍ່ກັນນ້ຳ. ປັດຂົນຕາລຸ່ມເນາະ ກັບແປງອັນນ້ອຍໆຂອງນາງ. ດຽວຕໍ່ມາເນາະ ຈະທາລິບສະຕິກເນາະ ຈະເປັນຕົວນີ້ເນາະ ນີ້ ເລັ່ນໃຫ້ມັນເປັນເບລີໆ. ຈະມາໃຊ້ຕົວນີ້ເນາະ 626 ທາຂ້າງໃນ. ຍັງບໍ່ສຸດເທົ່ານັ້ນເນາະ ຕົວນີ້ມັນຈະມີລິບໂຄດຢູ່ ເຮົາຈະເອົາລິບໂຄດທາທັບອີກບາດໜຶ່ງ. ໃຊ້ຄຸຊຊັນເນາະ ກັບແປ້ງ ໃນການເກັບລາຍລະອຽດຢູ່ປາກເລັກໆນ້ອຍໆ. ພາສາເກົາຫຼີນີ້ຈະມັກແບບທາປາກແບບອອມເບຣ ໃຫ້ປາກນ້ອຍໆເນາະ. ແບບນີ້ເນາະ ກໍຈະເຮັດໃຫ້ສົມເບິ່ງນ້ອຍລົງ ແລ້ວເຮົາກໍຮູ້ສຶກວ່າເປັນໜ້າຂາວໆ. ດຽວມາສີດນິກ ລົງໄຮໄລຈ້າ. ເປັນສາວເກົາຫຼີກໍບໍ່ໄດ້ແປວ່າຈະມີຂົນຕາຍາວໆງາມໆບໍ່ໄດ້ ເຮົາກໍຈະຕິດຕົວນີ້ເນາະ ສະຕາອາຍລັດ D302 ຄ່ອນຂ້າງທຳມະຊາດວ່າຊັ້ນຊະ ແຕ່ເຮົາຈະຕັດເຄິ່ງເນາະ ແລ້ວກໍຕິດ. ເອົາລະເນາະ ກໍໄປຕິດຂົນຕາ າແລ້ວເປັນທີ່ລຽບຮ້ອຍ ກໍແບບວ່າ ອຸ້ຍ ຕານ້ອງຫວານ ມີຄວາມຂີ້ອ້ອນ ຄິ້ວຊື່ ເປັນສາວເກົາຫຼີໃນອີກເວີຊັນໜຶ່ງທີ່ແບບບໍ່ໄດ້ເມົາໂຊຈຸເນາະ ຄືຕອນນັ້ນ ກໍຖືວ່າໂອເຄຢູ່ເນາະ ຈາກທຳອິດທີ່ວ່າຕົກໃຈເນາະ ວ່າແບບ ອຸ້ຍ ໜ້າຄືມາຂາວແທ້ ຫຼັງຈາກທີ່ວ່າມັນເຊັດໂຕລົງດີໆ ມັນກະບໍ່ໄດ້ແບບຂະໜາດນັ້ນ ເລື່ອງຂາວຂຶ້ນບໍ່ ມັນກະຂາວຂຶ້ນຢູ່ ແຕ່ວ່າແບບບໍ່ໄດ້ແບບເຖິງຂັ້ນຮູ້ສຶກວ່າ ອຸ້ຍ ມັນລອຍເອົາແທ້ເອົາວ່າເນາະ ມັນກະບໍ່ໄດ້ຂະໜາດນັ້ນ. ນີ້ກະເປັນຄອມພລີດລຸກຂອງມື້ນີ້ເນາະ ສາວເກົາຫຼີ ທີ່ບໍ່ໄດ້ເມົາເນາະ ທີ່ເປັນແບບວ່າສວຍແຊບ ກໍບໍ່ໄດ້ແຊບຂະໜາດນັ້ນບໍ ມີຄວາມແບບຂີ້ອ້ອນນິດໆ ວ່າຊັ້ນສາ ອ້າວ ເນາະ. ສຳລັບໃຜທີ່ແບບເບິ່ງຈົບແລ້ວກໍຢ່າລືມກົດໄລ້ ກົດແຊ ເປັນກຳລັງໃຈໃຫ້ກັນແດ່ເດີ. ສ່ວນໃຜເນາະທີ່ເບິ່ງຜ່ານຢູທູບກໍຢ່າລືມ ນີ້ ປິ່ງເອົາມາເລີຍ ຊັບສະໄຄຣບ໌ນະຈ໊ະ ເປັນກຳລັງໃຈໃຫ້ກັນແດ່. ສາມາດຄອມເມັນຕິຊົມໄດ້ເນາະ ວ່າແບບວິດີໂອເປັນຈັ່ງໃດ ໂອເຄຫຼືບໍ່. ແຕ່ຄັນຊິຫາເລື່ອງດ່າກໍແມ່ນສະຕິເດີ ດ່າຄືນ. ສຸດທ້າຍນີ້ກໍໄປແລ້ວ ບາຍບາຍ.